ຜະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ໄດ້ມີການຈັດພິທີປູກຕົ້ນໄມ້ ເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາຜ່ານມາ, ທັງເປັນການຟື້ນຟູຄືນຄວາມອຸດົມສົມບູນໃຫ້ປ່າໝາກຈອມ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ອຸທະຍານແຫ່ງຊາດດົງຫົວຊາວ ເຂດບ້ານຫ້ວຍນ້ຳພາກ ເມືອງປະທຸມພອນ, ເຂົ້າຮ່ວມໂດຍປະລິນຍາເອກ ອະລຸນໄຊ ສູນນະລາດ ເຈົ້າແຂວງແຂວງຈຳປາສັກ, ມີບັນດາທ່ານການນຳແຂວງ, ເຈົ້ານະຄອນ, ເຈົ້າເມືອງ, ຫົວໜ້າ ແລະ ຮອງພະແນກການກົມກອງອ້ອມຂ້າງແຂວງ, ພະນັກງານທະຫານຕຳຫຼວດ, ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ຄຳ ນິລາວົງ ວ່າການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ກ່າວເປີດພິທີປູກຕົ້ນໄມ້ຢ່າງເປັນທາງການວ່າ, ພິທີປູກຕົ້ນໄມ້ໃນຄັ້ງນີ້ຈັດຂຶ້ນໂດຍພະແນກກະສິກຳ ແລະ ປ່າໄມ້ແຂວງ ຮ່ວມກັບຄະນະພັກອົງການປົກຄອງເມືອງປະທຸມພອນ, ອຸທະຍານແຫ່ງຊາດດົງຫົວຊາວ ແລະ ອົງການຫຼຸດຜ່ອນການປ່ອຍອາຍພິດຈາກການທຳລາຍປ່າໄມ້, ການເສື່ອມໂຊມຂອງປ່າໄມ້, ໂຄງການຮ່ວມມືລາວເກົາຫຼີ. ພິທີປູກຕົ້ນໄມ້ໃນຄັ້ງນີ້ແມ່ນເປັນຈຸດທີ 3 ທີ່ແຂວງໄດ້ຈັດຂຶ້ນ. ການປູກຕົ້ນໄມ້ໃນເຂດອຸທະຍານບ້ານນ້ຳພາກ ເມືອງປະທຸມພອນໃນຄັ້ງນີ້ ມີເນື້ອທີ່ທັງໝົດ 3,000 ເຮັກຕາ, ປູກໄມ້ອຸດສາຫະກຳເຊັ່ນ ໄມ້ໝາກຈອງ, ໄມ້ຂະຍຸງ, ໄມ້ແຄນ ແລະ ໄມ້ແຕ້ຄາ ລວມທັງໝົດ 3,300 ຕົ້ນ. ຈຸດປະສົງກໍເພື່ອຟື້ນຟູປ່າໝາກຈອງ, ຄືນຄວາມອຸດົມສົມບູນໃຫ້ແກ່ທຳມະຊາດປ່າໄມ້, ປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນ ໃຫ້ມີຄວາມອຸດົມສົມບູນ, ປ້ອງກັນການປ່ຽນແປງດິນຟ້າອາກາດ ແລະ ເພີ່ມພື້ນທີ່ສີຂຽວໃຫ້ກັບແຂວງຈຳປາສັກ, ຍົກລະດັບເຮັດໃຫ້ການປົກຄຸມປ່າໄມ້ກວມ 70 ສ່ວນຮ້ອຍຂອງພື້ນທີ່ທົ່ວແຂວງ, ກໍຄືທົ່ວປະເທດ. ອຸທະຍານແຫ່ງຊາດດົງຫົວຊາວ ຕັ້ງກວມເອົາສາມເມືອງຄື ເມືອງປະທຸມພອນ, ເມືອງປາກຊ່ອງ ແລະ ເມືອງບາຈຽງຈະເລີນສຸກ. ມີເນື້ອທີ່ທັງໝົດ 99,795 ເຮັກຕາ, ເປັນເຂດທີ່ມີຄວາມອຸດົມສົມບູນທາງທຳມະຊາດ, ໂດຍສະເພາະແມ່ນສະພາບປ່າໄມ້, ທີ່ດິນ, ແຫຼ່ງນ້ຳ, ມີຄວາມໂດດເດັ່ນທາງດ້ານທຳມະຊາດທີ່ສວຍງາມ, ມີນ້ຳຕົກຕາດ 18 ແຫ່ງ, ໃນນັ້ນໄດ້ມີການພັດທະນາເປັນແຫຼ່ງທ່ອງທ່ຽວແລ້ວຈຳນວນຫົກແຫ່ງ. ໃນປີ 2024 ຜ່ານມາ, ເຂດອຸທະຍານແຫ່ງຊາດດົງຫົວຊາວ ສາມາດປູກປ່າໄມ້ໄດ້ 6 ເຮັກຕາ, ປູກເສີມກ້ອງປາໄດ້ 5 ເຮັກຕາ ແລະ ຟື້ນຟູປ່າທຳມະຊາດໄດ້ 1,348 ເຮັກຕາ. ໂອກາດນີ້, ທ່ານ ຄຳ ນິລາວົງ ຍັງຮຽກຮ້ອງເຖິງການນຳພັກລັດ ທັງແຂວງ, ເມືອງ, ນັກທຸລະກິດ, ຜູ້ປະກອບການ ຕະຫຼອດຮອດພໍ່ແມ່ປະຊາຊົນ, ນ້ອງນ້ອຍນັກຮຽນ ຈົ່ງເປັນເຈົ້າການປູກ ແລະ ປົກປັກຮັກສາຕົ້ນໄມ້ໃຫ້ຈະເລີນເຕີບໂຕ, ຮ່ວມກັນປູກຄົນລະໜຶ່ງຫາສອງຕົ້ນ. ຫຼາຍຄົນປູກ ແລະ ຮັກສາກໍຈະກາຍເປັນປ່າໃນອະນາຄົດ. ພວກເຮົາມາຮ່ວມແຮງຮ່ວມໃຈກັນ ການປູກຕົ້ນໄມ້ຕາມຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ.